ສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍເປັນຄລິບໜຶ່ງ ອີກຄລິບໜຶ່ງທີ່ບ່າວບຸນນຳໄດ້ມາເຝົ້າລູກເນາະ ພີ່ນ້ອງເນາະ. ຕອນນີ້ເພິ່ນກໍພາກັນເຄົາລົບທຸງ ພີ່ນ້ອງເອີຍ. ແມ່ຂອງບ່າວບຸນນຳ ພີ່ນ້ອງເອີຍເນາະ ຄົນເຕົ້ານ້ອຍ. ໂອ້ ໜ້າທີ່ວຽກງານຂອງແມ່ຂອງບ່າວບຸນນຳ ກໍຄືກັບບ່າວບຸນນຳເລີຍ ພີ່ນ້ອງເອີຍເນາະ. ເຕົ້ານ້ອຍເຮົາ. ນີ້ພີ່ນ້ອງເອີຍເນາະ. ເຕົ້ານ້ອຍຢູ່ໃສແລ້ວ? ໃສເຕົ້ານ້ອຍຂ້ອຍ? ໂອ້ ເຫັນແລ້ວນີ້. ຮຽນເຄົາລົບທຸງຊາດ ພີ່ນ້ອງເອີຍເນາະ. ອັນນີ້ຄືຈຸດເລີ່ມຕົ້ນຂອງການຝຶກ ອັນນີ້ຄືອະນຸບານ ພີ່ນ້ອງເອີຍເນາະ ອະນຸບານ. ໂອ້ ເຕົ້ານ້ອຍຂ້ອຍ ພີ່ນ້ອງເອີຍ. ໂອ້ ຍັງໄດ້ຢູ່ບໍ່ລູກເອີຍ? ວັນພະຫັດເນາະ. ພະຫັດມື້ນີ້ກໍເລີ່ມເຊັງນີ້ນະພີ່ນ້ອງ. ສັງຄົມກໍມີຄົນດື້ຄົນຈັ່ງຊີ້ແຫຼະພີ່ນ້ອງ ອັນໃດກໍໄດ້ ມີຄົນຮ້ອງຄົນໄຫ້ອະນຸບານເນາະພີ່ນ້ອງເນາະ. ໄຫ້ພຸ້ນມາແຕ່ຜູ້ໜຶ່ງແລ້ວ. ເອົ້າ ຕອນນີ້ກໍໄຫ້ພີ່ນ້ອງເອີຍ ຊີ້ແຫຼະ ອະນຸບານພີ່ນ້ອງເອີຍເນາະ. ຖືວ່າຜູ້ໃດບໍ່ຜ່ານຈຸດນີ້ບໍ່ຮູ້ພີ່ນ້ອງເອີຍວ່າຄວາມອົດທົນເນາະ. ຜູ້ໃດຈຸດນີ້ຜ່ານ ສະແດງວ່າເປັນຄົນທີ່ອົບເອື້ອອາລີທຸກຢ່າງພີ່ນ້ອງເນາະ ເປັນແມ່ພິມຂອງຊາດທີ່ດີ. ບຸນຍົງ ຈອມໃຈ. ບໍ່ມີວັນນັ້ນແຫຼະ ພີ່ນ້ອງເອີຍເນາະ. ເລີກແຖວແລ້ວ ເຕົ້ານ້ອຍ ໂອ້ຍ ໂອ້ຍ ເອົາແຕ່ການກິນ ພີ່ນ້ອງເອີຍເນາະ ຄວາມຫິວ ພີ່ນ້ອງເອີຍ ກິນບໍ່ຢຸດບໍ່ເຊົາເລີຍມື້ນີ້ເນາະ. ໂອ້ ຕົ້ມນ້ຳລວກໝີ່ໃຫ້ເຂົາເຈົ້າຫັ້ນບໍ່ ພີ່ນ້ອງເອີຍເນາະ. ຄູສອນ ໂອ້ ມື້ນີ້ມາເຝົ້າເຕົ້ານ້ອຍ ມື້ນີ້ມາດຳລົງຊີວິດກັບນາຍຄູອາຈານເພິ່ນຮູ້ເລີຍຄວາມຫຍຸ້ງຍາກ ພີ່ນ້ອງເອີຍເນາະ. ເຮັດໄດ້ລູກ ລົບທຸງແລ້ວແລ້ວ ເກັ່ງໆ ລູກ ເກັ່ງໆ ຫຼາຍ. ໂອ້ ອັນນີ້ໝາກຫຍັງ? ໝາກຂ່າ ໝາກຂ່າ ບໍ່ໄດ້ລູກ. ອ້າວ ເອົາກິນເລີຍ ເອົາ ກິນເລີຍ ກິນເລີຍ ເອົາ ຂະໜົມມ່ວງນະ ເອົາ ແນ່ ນັ້ນແຫຼະ ບໍ່ກິນໄດ້ລູກ ອາທິບລູກ ຂອບໃຈເດີ. ໄປ ເຂົ້າຫ້ອງໃຜຫ້ອງມັນເດີ ເຂົ້າຫ້ອງໃຜຫ້ອງມັນເດີ. ປໍ ຍຸງຂະໜາດເນາະ. ເຈົ້າ ເຮົາອັນນັ້ນໄປອັນ ໄປລ້າງນ້ຳ ອັນນັ້ນ ໄປອາບນ້ຳມື້ໜຶ່ງເນາະ ໃຫ້ມັນງາມເນາະເດີ ມື້ໜຶ່ງເຮົານຳກັບມາຫາເດີ. ຢ່າເລີຍແມ່ ຢູ່ນຳເປັນນັ້ນດອກ ຢູ່ນຳເອົາ ເພິ່ນບໍ່ໃຫ້ເມືອເດ້. ອີພໍ່ ອີພໍ່ ຟ້າວນຳລູກ ໄປ ອີພໍ່ກໍເຂົ້ານຳເດີ. ບໍ່ເປັນຫຍັງດອກແມ່ ລູກຕັ້ງໃຈ ເພາະວ່າມັນຈັກມື້ກໍເສັງແລ້ວນະ ມື້ ສີ່ມື້ໜຶ່ງ ອົດທົນ ອົດທົນ ສີ່ມື້ໜຶ່ງ ອົດທົນ ເຮົາກໍຈະໄດ້ໃບປະກາດແລ້ວເນາະ. ໄປ ມາເຂົ້າໂຮງຮຽນເດີ ເຂົ້າຫ້ອງ ອ້າວ ແມ່ ອັນນີ້ເປັນອັນນີ້ແມ່. ໂອ້ຍ ພີ່ນ້ອງເອີຍ ເຫັນທຸກແນວເລີຍ. ອັນນີ້ບໍ່ໃຫ້ຕິ ອັນລູກສ່ຽວແສງຜູ້ໃດແມ່? ເຫັນລະ ເຫັນລະ ນີ້ພີ່ນ້ອງເອີຍ ບໍ່ໃຫ້ກິນ ໂອ້ຍ ບໍ່ໄດ້. ນີ້ນ້ອງນ້ຳອິງ ອັນນັ້ນເນາະ ນ້ອງນ້ຳອິງ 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 ນີ້ລູກພໍ່ສ່ຽວ ລູກສ່ຽວແສງເນາະ ນ້ອງນ້ຳອິງເພິ່ນ. ໂອ້ ອັນນີ້ເປັນຫ້ອງອະນຸບານຫຍັງແມ່ນີ້? ເພິ່ນເອີ້ນຫ້ອງອະນຸບານ ອະນຸບານນ້ອຍເນາະ. ອໍ ອັນນີ້ ແລ້ວມື້ ອັນປີໜ້າລະຂຶ້ນມາຫ້ອງນີ້ແມ່ນບໍ່? ອໍ ຂຶ້ນມາຫ້ອງນີ້ ແລ້ວປີສຸດທ້າຍລະແມ່ນຫ້ອງເຕົ້ານ້ອຍນີ້ ແລ້ວຕໍ່ໄປກໍໄດ້ຂຶ້ນປະຖົມ ຂຶ້ນອັນ ປ.1 ພີ່ນ້ອງເອີຍເນາະ. ນີ້ ເບິ່ງ ເອົາ ຢອກກັນລູກ ບໍ່ຖ້າຢອກນ້ອງຕື່ມເດີ ບັດນີ້ເດີເນາະ. ກວດນ້ອງນັ້ນນະເນາະ. ໄປລູກ ໄປເຂົ້າຫ້ອງໄປ. ຢ່າກວນ ຢ່າກວນນ້ອງ ຢາກດື້ໄດ໋ອັນນີ້ນະ. ປ້າ ໂທລະສັບກັບເກັບປູໃສ່ກະດົງເນາະ. ໂອ້ຍ ພີ່ນ້ອງເອີຍ ໄປເຝົ້າເຕົ້ານ້ອຍເນາະ ເພາະວ່າເຕົ້ານ້ອຍໃຫ້ເຝົ້ານຳເດ້. ມາ ນັ່ງເລີຍ ນັ່ງດີໆ ນັ່ງດີໆ. ຜູ້ໃດດື້ແລ້ວອອກກ້ອງກໍແນ່. ໄອ້ຜູ້ນຳນັ່ງໝົດມື້ເດ້ມື້ນີ້ນະ ນັ່ງເບິ່ງໝົດມື້ກໍມື້ນີ້ນະ. ເອົາ ຮຽນເກັ່ງໆເດີ. ອັນນີ້ອອກກ່ອນ. ຢ່າວ່າອີ ວ່ານາງ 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 ວ່າອີ ເຂົາວ່າບໍ່ມ່ວນ ນັກຮຽນບໍ່ດີ ເຂົາເອີ້ນນະ ວ່ານາງ. ເອົາ ມ່ວນໆດີໆ. ມ່ວນແລ້ວບໍ່? ເອົາ ລະຮັບສະບາຍດີນາຍຄູກ່ອນ. ສາວວັນຍັງກໍ ທ່ານກ່ອນ. ມື້ນີ້ນະ ມີພໍ່ນາງເຕົ້ານ້ອຍເພິ່ນມາໃຫ້ໝູ່ພໍ່ກອງຜູ້ໃດຖືໄດ້ດອກ ພໍ່ກອງກໍບໍ່ງາມແມ່ນບໍ່? ມື້ນີ້ນາງເຕົ້ານ້ອຍລາວມາເຂົ້າໂຮງຮຽນ ມາເຂົາກໍປະກາດ ຜ່ານມາລາວພາດໄປປ່າ ໄດ້ເດືອດໄປແມ່ນບໍ່? ໂຈນລັກຈັບເອົາໄປປ່າ ແລ້ວບັດນີ້ພໍ່ນຳລາວໄປນຳເອົາມາໄດ້ແລ້ວ. ລາວໂຈນຈະເອົາໄປນີ້ ນີ້ ບໍ່ຮູ້ມາລາວເລີຍນະ. ບໍ່ຕ້ອງອອກຈາກໂຮງຮຽນ ບໍ່ຕ້ອງດື້ເດີ ຜູ້ໃດດື້ແລ້ວເຂົາຂີ່ລົດຕູ້ມາຈັບເອົານະ. ແນ່ ໂອ້. ມື້ນີ້ວັນທີ 2 ເນາະ ເພາະວ່າການລົງຄລິບມັນຈະຊ້າເດີພີ່ນ້ອງເດີ ເພາະວ່າກວ່າຈະໄດ້ອອກຈາກປ່າໄດ້ ມັນໃຊ້ເວລາ ຄ້າງເວລາ 3 ມື້ພີ່ນ້ອງເອີຍ. ຝົນຕົກເນາະ ອອກມາກໍອອກບໍ່ໄດ້ເດ້. ເພິ່ນເອົາໝີ່ມາຕົ້ມເນາະ ໂອ້ ຢາກກິນໝີ່ແລ້ວກໍເອົາໝີ່ໃຫ້ນາຍຄູ ນາຍຄູເປັນຜູ້ຕົ້ມ. ຢ່າກວນກັນເດີ ຢ່າດື້ເດີ ບໍ່ດີເດີ. ເຕີມຈັກໜ້ອຍ ອັນ ປີໜ້າພາກັນຂຶ້ນ ປ.1 ແລ້ວເດ້ເນາະ. ຜູ້ໃດຊິນັ່ງນຳເຕົ້ານ້ອຍປີໜ້ານະ ປ.1 ນະ? ໂອ້ ຊິໄດ້ເອົາຂະໜົມໄປໃຫ້ກັນຫຼາຍໆແລ້ວແນວນີ້ນະ. ຜູ້ໃດເດີ ຂຶ້ນ ປ.1 ປີໜ້າແລ້ວ ຄັນຜູ້ໃດຮັກເຕົ້ານ້ອຍທີ່ສຸດແລ້ວແມ່ນອ້າຍນ້ຳຊິເອົາຂອງຂວັນໃຫ້ເດີ. ປີໜ້າເຈີກັນເນາະ ຂຶ້ນ ປ.1 ອັນຖືວ່າ ປ.1 ມີຈັກຫ້ອງແມ່? ຫ້ອງດຽວ. ໂອ້ ໄດ້ເຫັນກັນໝົດທຸກຄົນເລີຍເນາະ. ເອົາ ພໍດີຈະໄດ້ອັນມາເບິ່ງແລ້ວກັນ. ໂອ້ ຄັນໝົດທຸກຄົນແລ້ວຮັກເຕົ້ານ້ອຍ ແລ້ວກໍພໍ່ນ້ຳຊິມາຈັດອັນ ເຮັດອັນຫຍັງເກາະ ເຮັດອັນ ຊື້ຂະໜົມຊື້ຫຍັງມາແຈກໃຫ້ກິນຕະຫຼອດເລີຍ. ໂອ້ ເກັ່ງໆ ພີ່ນ້ອງເອີຍ. ມີຫຼານຢູ່ຫັ້ນກໍ ເຕົ້ານ້ອຍແທ້ຢູ່ໃນກາເຟແລ້ວເນາະ. ໂອ້ຍ ດີໃຈພີ່ນ້ອງເອີຍ ນະ ຈະໄດ້ຂຶ້ນ ປ.1 ແລ້ວ ໄດ້ມາເຝົ້າລູກ ໄດ້ນອນຊັ້ນແຫຼະພີ່ນ້ອງ ນອນເກືອກ ນອນຈັກຊີ້ແຫຼະ ໃຫ້ຄວາມອົບອຸ່ນລູກ. ໂອ້ ອັນນີ້ແມ່ນແນວໃດ? ອັນນີ້ຊິໄປບວດຕິ ໃຫຍ່ມານີ້ນະ. ໂອ້ ພີ່ນ້ອງເອີຍເນາະ ເພິ່ນກໍເກັບມາແລ້ວກໍລວກກິນສາມັກຄີກັນ ພີ່ນ້ອງເອີຍເນາະ. ຢ່າກວນກັນເດີ ແນ່ ພຸ້ນເນາະ. ຖືວ່າແນວນັ້ນນະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ເພາະວ່າມື້ນີ້ກໍຈະໄດ້ຢູ່ນຳລູກໝົດມື້ກັນເລີຍພີ່ນ້ອງເອີຍ. ເອົາ ອັນນີ້ຕົ້ນຊ່ວຍ ແຕ່ລະມື້ເຮັດອັນນີ້ບໍ່? ບາງຄົນກໍເອົາໝີ່ມາ ບາງຄົນກໍເອົາໄຂ່ເອົາ ມາກິນຊຸມກັນເນາະ. ບ່ອນກິນເຂົ້າກິນຢູ່ໃສແມ່? ບໍ່ ກິນຢູ່ຂ້າງຫຼັງ. ກໍຢູ່ນອກມີຖ້ວຍມີບ່ວງເດ້ເນາະພີ່ນ້ອງເນາະ. ພໍ່ແມ່ຜູ້ໃດເອົາມາເທົ່າໃດກໍໄດ້ກິນເທົ່ານັ້ນເດ້ພີ່ນ້ອງເອີຍເນາະ. ຖືວ່າແນວນັ້ນພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ຢ່າຕີກັນເດີ ບໍ່ດີເດີ ບໍ່ດີເດີ ບໍ່ເຮັດເດີ.